ໂທ້ ມີບ້ານມີຫຍັງ. ສັງກະສີພ້ອມ. ຮະ ແມ່ນຫັ້ນແຫຼະ. ຮະ ອີຫຍັງຄືຫຍັງ? ມັນເປັນແນວໃດ? ເອົາ ກໍໃຫຍ່ແຫຼະປະຕູ. ເອົາ ຕາມລົງ ຕາມລົງ ຕາມລົງ. ໂອ້ ຫຍັບໄປບໍ່ ໄປໜ້າລະ. ຫຍັບອອກ ຫຍັບອອກ. ເອົາຜ້າ ເອົາໄວ້ບໍ່? ເອົາໄວ້ຫັ້ນແຫຼະ. ໄດ້ເອົາຄຸອີຫຍັງມາໃສ່ກໍໄດ້. ບ້ານກໍງາມຄັກອີ່ຫຼີ. ໂອ້ ລືມຫຼາຍຢ່າງຢູ່ເນາະ. ໂດຍ ບໍ່ເປັນຫຍັງ ມາແລ້ວກະຈຶ່ງໄປໄລ່ອີກ. ຍັງຊິສັ່ງ ໂບກນີ້ໃຊ້ບໍ່ພໍແລ້ວ ພີ່ນ້ອງ. ນີ້ຖອຍ ໂອເຄ. ໂດຍ ໂດຍ. ອຸ້ຍ ຫຍັບໆ ເຈົ້າ. ອຸ້ຍ. ໃສ່ກິນ ບໍ່ກິນນະ ບໍ່ ໃສ່ຖ່ານນະໃດ. ຢູ່ເຮືອນ ໂອ້ 10 ສອບ. ໂອ້ ໃສ່ຫຼາຍ ໃສ່ຫຼາຍ ໄວ້ດັງດີກວ່າ. ອັນນີ້ບໍ່ມີຖ່ານເດ້ນີ້. ເດີ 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 ເບິ່ງເດີ ໃສ່ນ້ຳໄປ ໃສ່ຈັກສີ່ສອບ ມືເດີ. ອັນບໍ່ມີຖ່ານມັນ ອັນນັ້ນໄດ໋ ມັນເໝັນແດ່. ໂດຍ. ຖ່ານໄດ້ດັບກິ່ນ. ລະວັງມື ລະວັງມື. ປາໂຕ ພີ່ນ້ອງເອີຍເນາະ ພໍດີເພິ່ນກຳລັງມາເອົາອຸປະກອນຫ້ອງນ້ຳມາສົ່ງອີກເທື່ອທີສອງ ພີ່ນ້ອງເອີຍເນາະ. ຖືວ່າເຮົາສັ່ງເປັນສຳເລັດເລີຍ. ໂຕ ມີບ້ານມີຫຍັງ. ສັງກະສີພ້ອມ. ເດັກນ້ອຍເຂົາຢ້ານ ພີ່ນ້ອງເອີຍເນາະ. ມາເຖິງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ລົງແສງ ໂດຍ ສະບາຍດີເດີນ້ອງເດີ. ນີ້ໆ ເອົາລົງພີ້ກໍໄດ້. ໂອ້ ມາເບິດທີມງານເລີຍບໍ່? ເອົາຕົວໃດ? ມັນເອົາໄປບໍ່ໄດ້. ທໍ່ນະໄປທາງພຸ້ນໄດ້ບໍ່? ນີ້ເລາະທາງ ລົງທາງຕົວນັ້ນ. ວ່າທໍ່ນີ້ຈະໄປທາງພຸ້ນໄດ້ບໍ່? ຖອຍລົດຫັ້ນນະ ບ່ອນຄຸມ ມັນແຄບ. ຈະແລ່ນຫັນໜ້າເຂົ້າທາງກໍໄດ້ຢູ່ເນາະ ແລ້ວກໍຖອຍມາເລີຍ. ແມ່ນ ທາງອອກໄປແລ້ວກໍໄປພັກຫັ້ນໂລດ. ມີຢູ່ ທາງອອກກໍມີຢູ່. ຟ້າວເອົານັ້ນຂຶ້ນລົງ. ບໍ່ ເຖິງຕົວບານຕົວນີ້ນະ ລົງໄວ້ທີ່ກ່ອນ. ແມ່ນ ເຮັດສັງກະສີຫຍັງ ເອົາເຄື່ອງລົງຊ່ອຍລະ. ໂອເຄ ໄມ້ສະຫຼາກພຸ້ນລະ ເອົາສັງກະສີລົງ. ໄປເລ່ນນີ້. ມັນແຄບ ເນື້ອທີ່ມັນແຄບ. ເອົາເທົ່ານີ້ຍັງວ່ານີ້. P25 ເນາະ. ຕົວນີ້ມັນເປັນ P20 ຕົວ P18 P25 ເຮົາເບິ່ງ ແລ້ວເຮົາເອົາຕົວປິດເປີດ P18 ມາໃຫ້ເລີຍ. ເຈົ້າຊິເດີນນ້ຳໃສ່ຕົວນີ້ ໂອ້ ມັນເດ້ ທໍ່ເປັງທາງຢູ່ນະ. ເຮົາສົງໄສ ເຮົາຄືບໍ່ເອົາທໍ່ P100 ເປັງ ໃຫ້ເຮົາບໍ່ໄດ້ສັ່ງ. ເອົ້າ ບໍ່ໄດ້ສັ່ງບໍ່ P100? ກໍມີຢູ່ເດ້ ກໍຈົດໄວ້ຢູ່. ຂໍ້ງໍ P100 ພ້ອມ. P100 ກໍມີເດ້. ເຮົາບໍ່ໄດ້ຂຽນໃສ່ນະ ເຮົາບໍ່ໄດ້ຂຽນ ຢ້ານລົບ ມັນຫຼາຍເນາະ. ເຮົາກໍບໍ່ເອົາ P100. ແລະຫົວສ້ວມເຮົາກໍລືມເອົາມາ. ຫົວສ້ວມບໍ່? ມື້ໜ້າກິນເຂົ້າກະຈົງເລີຍ. ໂດຍ ໂດຍ. ມຶງໄປຫາຫົວໜ້າຢູ່ຮ້ານພຸ້ນ ມາສົ່ງ. ຕິໄວ້ບັດນີ້ ໂອ້ຍ ໄປຫາແລ້ວເອີຍ. ໂອ້ຍ ບໍ່ຕິຫົວໜ້າໃດ ໂອ້ຍ ຕິລູກນ້ອງໃດ. ຕິຫົວໜ້າ ບໍ່ຖືກນະ. ໂອ້ຍ ບໍ່ໄດ້ຂັນ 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 ບໍ່ໄດ້ຂັນ. ບໍ່ ເຮົາລົງນ້ຳຫຼັງບ້ານເຮົາເຮັດ 400. ເປັນຈັ່ງໃດ? ຕື່ນເຕັ້ນ ຕື່ນເຕັ້ນບໍ່? ເພິ່ນເອົາມາໃຫ້ ຮະ? ແມ່ນຫັ້ນແຫຼະ ຮະ? ຄືຫຍັງ ຄືຫຍັງ? ມັນເປັນຈັ່ງໃດ? ເອົາ ກໍໃຫຍ່ແຫຼະປະຕູ ເອົ້າ ແຕ່ປະຕູນ້ອຍບໍ່? ອັນນີ້ຂັ້ນກະໂດດ. ຢູ່ໃນເທບານ. ມີຫຍັງແດ່ເຈົ້າບໍ່ໄດ້ເອົາມານະ? ມີແຕ່ຫົວສ້ວມ ຫົວສ້ວມ ກັບທໍ່ P100 ນະ ເຮົາບໍ່ໄດ້ຈົດເຂົ້າເດ້ ເຮົາບໍ່ໄດ້ຈົດເຂົ້າ. ໂດຍ ແຕ່ອ້າຍຍື່ນໃຫ້ ມັນມີຢູ່ແລ້ວຢູ່ຫັ້ນ. ໃນບິນ ແຕ່ວ່າໃນບິນເຮົາບໍ່ໄດ້ຈົດເຂົ້າ. ໂດຍ. ແຕ່ເມື່ອເຮົາກໍຈົດເຂົ້ານຳຫຼັງກໍໄດ້. ໂດຍ ໂດຍ ເພາະວ່າຍັງຊິສັ່ງສາຍ ເດ້. ໃຊ່ແລ້ວ ມັນມີທໍ່ P100 ນີ້ ອ້າຍຈະເອົາຈັກແມັດ? ຫົວຖ່າຍຫົວດຽວເນາະ ເອົາ 2 ແມັດພໍດີແລ້ວ 2 ແມັດພໍດີ. ຖ່າຍເປັນແມັດກໍໄດ້ ໄດ້. ແລ້ວແຕ່ດອກ ຂາຍເປັນແມັດ ມັນກໍຕົກຢູ່ 150,000 160,000. ໂດຍ. ອັນ 2 ແມັດກໍ 80 ພັນ. ໂດຍ. ມາ ມາ ມານະ. ເຫັນແລ້ວອັນນີ້ ໄດ້ແລ້ວ. ຈັບເອົາລະ. ຫຶ? ແຟນໂຊລາເດ້ ອັດອັນເດ້ ຊິຫັກເດ້ລະ ຂ້າງໜ້າມັນນະ ປັນລົມອັນເດ້. ຕາມລົງ ຕາມລົງ ຕາມລົງ. ໂອ້ ຫຍັບໄປພຸ້ນ ໄປໜ້າລະ. ຫຍັບອອກ ຫຍັບອອກ. ແກເອົາບານລົງລະ ບານລົງກົບ ປູນລົງ. ຈັກທໍ່ນະ? ຫົກ ໄດ້ຂຸດລົງອີກ. ຂຸດອີກບໍ່? ແມ່ນ ກະພັງເບິ່ງກ່ອນ ບາງເທື່ອກໍບໍ່ໄດ້ຂຸດກໍມີ. ຂຸດກະປະມານຄືບສອງຄືບນີ້ແຫຼະ ຂຸມ. ໂດຍ ເອົາມາ ເອົາຜ້າ ເອົາໄວ້ບໍ່? ເອົາໄວ້ຫັ້ນແຫຼະ ໄດ້ເອົາຄຸອີ່ຫຍັງມາໃສ່ກໍໄດ້. ຕັ້ງໄວ້ເຕງກ່ອນ. ແລ້ວ. ບານກໍງາມຄັກເດ. ໂອ້ ໄດ້ ຫຍັບມາເລີຍ. ເດີນແຮງ ລົງ ລົງ ລູກຕົ້ມກັນແບກ ໂດຍ ສີເດ້ ເຈົ້າເອົາສີຫຍັງນ້ອງ? ສີຟ້າບໍ່? ບໍ່ ສີນະ ສີທານະ ສີເຮົາລືມ ອັນນີ້ ວ່າລືມແລ້ວ ລືມຫຼາຍຢ່າງຢູ່ເນາະ. ໂດຍ ບໍ່ເປັນຫຍັງ ມາແລ້ວກະຈຶ່ງໄປໄລ່ອີກ ຍັງຊິສັ່ງ ໂບກນີ້ໃຊ້ບໍ່ພໍແລ້ວ ຍັງລົດໜຶ່ງມັນຈຶ່ງພໍມັນ. ໂດຍ ແມ່ນນະ ລົດໜຶ່ງໃຫ້ພໍເລີຍ ແຕ່ແຮ່ນີ້ພໍແລ້ວ ແຮ່ ໃສ່ເທພື້ນ ໂດຍ. ແຖມທີ່ໄມ້ນະຄະ ໄມ້ລູກຄ້າໄດ້ມາໃຫ້ເຂົາ ກະດີວ່າແຖມດອກ ໂອ້ຍ. ສະແກມເມີ. ເອົາຂຽວຄັກເລີຍ ມາໃຫ້ຂຽວເສືອເລີຍ. ໂດຍ. ໂຕນີ້ໂບກຄັກ ກາເສືອ ເຂົາເຈົ້າເຮັດພະເຮັດຫຍັງກໍມີແຕ່ໂຕນີ້ແຫຼະ. ແມ່ນໆ ມັນໜຽວຄັກເນາະ. ເປັນຄືແປ້ງ. ເອົາປິດລົງ ເອົາລົງໄວ້ ເອົາປິດ ຈົບແລ້ວນີ້ ຄົນ ພໍດີເພິ່ນຊິເອົາທໍ່ລົງທາງພຸ້ນ ພີ່ນ້ອງເອີຍເນາະ ເພາະວ່ານີ້ມັນໄກໂພດ ແລ້ວກະເພິ່ນຊິຖອຍມາ ເອົາທໍ່ລົງ ຊິໃກ້ຄຸ້ມແລ້ວ ພີ່ນ້ອງເອີຍ. ໂອ້ຍ ເບິ່ງເດີ. ໂຕໜາໂຕບາງເນາະ. ຕອນນີ້ກໍກ້ອຍປູນອີກ ພີ່ນ້ອງເອີຍເນາະ ເພິ່ນວ່າຊິກໍ່ອີກ. 8 ໂມງພຸ້ນໄດ໋ ຍັງເຊົ້າ. ຮະ? 8 ໂມງພຸ້ນໄດ໋ ຍັງເຊົ້າ. 8 ໂມງພຸ້ນ. ອໍ ບໍ່ຢອກ ບໍ່ຮອດດອກ ຊ່າງເຮັດໄວຢູ່. ປານນີ້ຈິບໆແມ່ນບໍ່? ມາ ເປັນໃດ ມັນຫອມໂພດບໍ່? ມັນຮຸບ ມັນຮຸບບໍ່? ລຸມ ໆ ມັນ ບໍ່ໄດ້ ທໍ່ບໍ່ໄດ້ ທໍ່ມັນ ບໍ່ ຍັງຊິແປງໄດ໋. ໃຫ້ບໍ່ໄດ້ສາກມັນ ແຕ່ວ່າສາມທໍ່ນີ້ ສາມທໍ່ນີ້ໄດ້ບໍ່? ມັນຊິບໍ່ສູງໂພດບໍ່? ຂຸດລົງ ຂຸດລົງນີ້ເນາະ. ຕັ້ງລົງລຸ່ມແລ້ວກໍຂຸດຢູ່ໃນເລີຍ ມັນກໍໄຫຼລົງໂລດ. ບໍ່ໄດ້ ບໍ່ໄດ້ ບໍ່ລົມ ບໍ່ລົມບໍ່? ຕ້ອງໄດ້ແປງຄານີ້ເນາະ. ແຕ່ຄານີ້ ຂຸດຕົວນີ້ມັນໄດ້ແກັບ. ຄືວ່າໃຫຍ່ເຕີບແລ້ວຍັງບໍ່ລົມ. ເອົາ ເທື່ອເຮົາລົງອີກ. ໂດຍ ຕ້ອງໄດ້ສ່ຽນນີ້ເນາະ. ເຮົາໄປຕັ້ງແຖວລຸ່ມແລ້ວໄລ່ອອກ ແຖວລົງປາກບໍ່ ໄດ້ບໍ່? ບໍ່ໄດ້ ຕັບກົກນັ້ນໄດ້. ໂອ້ ຫັກຫົວໄປພຸ້ນໂລດ ແລ້ວກໍຖອຍຫຼັງເຂົ້າມານະ ຫັກຫົວໄປພຸ້ນໂລດ. ບໍ່ ແລ່ນຊື້ມາພີ້ກໍໄດ້ນີ້ ມາແວ່ຢູ່ພີ້ ອີຫຍັງ ມາເລີຍ ມີແຕ່ມາພີ້. ໂອ້ ຫຼໍ່ອີ່ຫຼີ. ຍັງອີກໜ້ອຍໜຶ່ງ. ວິດບາດນີ້ ໂອ້ ໂຊເຟີຮ້ອຍຄັກຢູ່ພີ່ນ້ອງ. ນີ້ຖອຍ ໂອເຄ. ໂດຍ ໂດຍ ເອົາລົງເລີຍບໍ່? ບໍ່ຂຸດບໍ່? ໂອ້ ຂຸດບໍ່ຍາກ ຂຸດຢູ່ໃນວົງໝຸ່ນເນາະ ເພິ່ນມັນກໍສູດລົງ ສູດລົງ. ຢ້ານມັນຍາກ. ເອົາລົງນີ້ເລີຍເນາະ. ດຽວສ້າງເອົາລົງເນາະ. ບໍ່ ຄັນກະວ່າມັນກະຍັງບໍ່ໄດ້ ແລ້ວກະບໍ່ພາເອົາລົງກະຢ່າ ເພິ່ນຊິ ຍັງບໍ່ໄດ້ພຽງ. ບໍ່ພຽງກໍບໍ່ຍາກນະ. ຄັນແນວມັນຢູ່ ຕັ້ງຢູ່ໃນແລ້ວ. ໂອ້ ລາວຊິມີວິທີ. ລາວບໍ່ຍາກ ລາວບໍ່ມີຊິຍາກ ລາວ ມາ ຄັນຊິເອົາລົງຊ່ອຍລະມາ. ມາ ເອົາມາ ພວກເຮົາຊິຊ່ອຍ. ມາທາງພີ້ກ່ອນ. ໂອ້ຍ ລົມຢູ່ດອກ. ລົມ. ເລື່ອງລົມ ເລື່ອງລົມນະລົມແລ້ວ ແຕ່ວ່າມັນສູງ. ນ້ອຍບໍ່ນັ້ນ ມັນເລີງ. ອັນນີ້ແມັດໜຶ່ງນີ້ ປາກທໍ່ນະແມັດໜຶ່ງ. ແມັດ 20 ໄດ້ນີ້. ເອົາວິທີໃດນີ້ ຊິລົງວິທີໃດ? ທາງລຸ່ມມັນ ໃຫ້ລາວ ເຈົ້າສອງຄົນຢູ່ລຸ່ມຢູ່ເຈົ້າ. ທາງລຸ່ມມັນແຄບໆ ນະ. ມາ ມາ ຫາມລົງລະ ຫາມລົງນີ້ ລາວສຽນລົງໃຫ້ລາວຢູ່ ລາວຊິກເອົາ. ເອີ ແລ້ວຊິຊິກເອົາດອກຫວາ. ໂດຍ ໂດຍ ໄປ ລົງຊ່ອຍ. ເອົາລົງໃສ່ໂລດ. ເອົາລົງແຕ່ສີ່ອັນກໍໄດ້ນະ ບັດສອງອັນນະປະໄວ້ເທິງກໍໄດ້ ໃສ່ນຳຫຼັງກໍໄດ້. ມັນແຕກວະ ເບິ່ງເດີ. ອຸ້ຍ ອຸ້ຍ. ຍຶດຄົນມື ອຸ້ຍ. ຍັບໆ ຈອກ. ອຸ້ຍ ອຸ້ຍ ໂອ້ ໜັກ. ມີຕໍ່ໄດ້ຄືວ່າຢູ່ນະ. ສີກລົງໃຫ້ລາວ. ອ້າວ ສ່ຳນີ້ລາວສອງຄົນບໍ່ໄດ້ດອກ. ຮຶບ. ໄຫວຢູ່ບໍ່ສອງຄົນ? ບໍ່ ເດັກນ້ອຍກວ່າເຮົາອີກ ເຂົາເຫັນນະ ລົງໃຫ້ເຮົາ. ໄດ້ບໍ່? ໂອ້ ໃຫ້ມັນສະເໝີກັນ. ນີ້ ລົມຢູ່. ຊິເປັນຫຍັງໄປສ່ຳນັ້ນ? ສີກໄປ ສີກໄປແຈນີ້ ບັດລົງ ລົງແລ້ວເຮົາລົງແຈນີ້ກ່ອນ ລົງມັນສັ່ນແລ້ວເຮົາສີກມາລົງພີ້. ເຂົ້າໃນ ເຂົ້າໃນ. ແຕ່ວ່າຊິວາງໄດ້ຢູ່ບໍ່ສອງທໍ່ນະ? ເປັນຫຍັງຊຸມນີ້ ໄດ້ຢູ່ແລ້ວ. ຍັງບໍ່ໄດ້ ພໍແລ້ວນະ. ອັນຢູ່ເຈົ້າ ນັ້ນແຫຼະ ເຮົາຊິບອກ ເທພື້ນແລ້ວຈົ່ງປ່ອງໄວ້ໃນກາງຫັ້ນ ເຂົາບໍ່ຢາກໃຫ້ດິນມັນເນົ່າ ບໍ່ຢາກໃຫ້ມັນຂຶ້ນມາເໝັນ. ເທພື້ນ ບາງຄົນນະເຂົາບໍ່ເທ ຄືເຈົ້າເຮັດ ເຈົ້າເທເດ້ ເທພື້ນແລ້ວຈົ່ງກາງ. ບໍ່ ເທພື້ນບ່ອນທໍ່ນີ້ນະ. ໂອ້ ເທແລ້ວຈົ່ງແຕ່ທາງກາງໃຫ້ນ້ຳມັນຊຶມພໍ. ບໍ່ຢາກໃຫ້ມັນຊຶມຫຼາຍ. ພື້ນທາງນີ້ບໍ່? ເທກາງ ທາງໃນເດ້. ພື້ນທາງໃນນະ. ທາງໃນນະກໍເທ. ແລ້ວເອົາຄຸໃສ່ກວບແລ້ວກໍເທປົກໄວ້. ອໍ ແຕ່ວ່າມັນຊຶມໜ້ອຍ ເຮົາບໍ່ໃຫ້ມັນຊຶມຫຼາຍ ຊຶມຫຼາຍແລ້ວດິນມັນເນົ່າແລ້ວມັນເໝັນ ມັນຂຶ້ນມາ. ໂດຍ ໂດຍ. ຊາວເຮັດໄດ້. ເອົາຂອງນີ້ວິທີໄປ. ຄຸເທື່ອລະໜ້ອຍເນາະ. ໃສ່ຖາດຈັກຫ້າສອກຫົກສອກໄປກ່ອນ. ເຮົາໃສ່ຫ້າຂອງເຮົາ. ອຸ້ຍ ໃສ່ຫ້າດັບກິ່ນ. ຕະປອຍຫົກ ຫ້າສອບນ້ອຍ. ບໍ່ແມ່ນໄດ້ສອບຄືເຈົ້າ ສອບ 60 ໂລນະບໍ່ໄດ້. ສອບນະໂລດ ສອບແດງນີ້ ສອບແດງນ້ອຍ. ບໍ່ ສອບນີ້ແຫຼະ ໃສ່ 10 ສອບພຸ້ນ ລົງ ເກັບນ້ຳ ເກັບມັນໃສ່. ອຶບ. ມັນມາຕອງໄດ້ຫົວ. ຕອງໄດ້ ຕອງໄດ້. ເກັບນ້ຳ ເກັບມັນໃສ່ ເກັບບໍ່ມີກິນນະ. ບໍ່ ໃສ່ຖ່ານນະໃດ. ຢູ່ເຮືອນນະ. ໂອ້ 10 ສອບພຸ້ນ. ໂອ້ ໃສ່ຫຼາຍ ໃສ່ຫຼາຍ ໄວ້ດັງດີກວ່າ. ອັນນີ້ບໍ່ມີຖ່ານນີ້ນີ້. ເດີ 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 ເບິ່ງເດີ. ເຮົາກໍໃສ່ນ້ຳໄປ ໃສ່ຈັກສີ່ສອບ ມືເດີ. ອັນບໍ່ມີຖ່ານມັນ ອັນນັ້ນໄດ້ ມັນເໝັນແດ່. ໂດຍ. ຖ່ານໄດ້ດັບກິ່ນ. ລະວັງມື ລະວັງມື ເອີ. ເຂົ້າ ເຂົ້າ ຖືກມັນຂ່ອຍເນາະ ເຂົ້າ. ບໍ່ ທຳມະດາກໍຢ່ອນໂລດ ເຂົ້າໃນກໍໄດ້ ເອີ ເອີ ເອີ. ໄດ້ບໍ່? ເອົາເດີ. ຊິໜີບ ໜີບຫຳເດີ ເມືອໃຊ້ງານບໍ່ໄດ້ເດ້. ດຽວ ດຽວ ເອົາລົງກ່ອນ. ເອີ ໂອ້ ຫຳຄ່ຳແຫຼະ ຄ່ຳຫຳແຫຼະ. ຄ່ຳຫຳແຫຼະ. ເອົາກ່ອນນະ ເອີ. ລະວັງຕີນເດ້ ມັນຫຼຸດ ປຸດ ຢູ່ຄົນລະຂ້າງ ຢູ່ຂ້າງນອກພີ້. ເອີ ເອີ ແຕ່ກໍຢູ່ທາງໃນ ເອີ ເອີ. ຮຶບ ເດ້ ຄັກແລ້ວ. ຊິລະວັງມືລາວ ຊິໜີບມືເຈົ້າອີກເດ້. ໄດ້ແລ້ວ ພໍດີແລ້ວ. ຊິກຕົວນີ້ມາອີກນີ້ ແກນີ້ ເອີ. ໄດ້ຢູ່ນີ້ ຍັງຢູ່. ເອົາຂຶ້ນໜ້ອຍໜຶ່ງ ນັ້ນລະ. ຄັກໆນະ. ບໍ່ໄດ້ ຂຸດເອງນີ້ ນີ້ໄດ໋ ແທກແລ້ວພາກັນຂຸດເລີຍໄດ໋ ປຶບປັບ. ເຈົ້າຢູ່ເຮືອນ ເຮືອນພຸ້ນບໍ່? ແມ່ນແລ້ວ ຢູ່ພຸ້ນ. ມື້ໜ້າກໍແວ່ຫຼິ້ນກໍໄດ້ ອຸ້ຍ ເປັນກັນເອງແຫຼະ. ອ້າຍບໍ່ແມ່ນຄົນເຊກອງ ຄົນໃຕ້ພຸ້ນຕິເຈົ້າ? ເຊກອງ. ເອີ ເພາະວ່າເຮົາມາຈັດໜ້າສາ ເຮົາໄດ້ຍິນຕອນນັ້ນເຂົາບອກວ່າ ຈັບຄົນ ໂຍ ປຶບ ໄປທາງເທິງກ່ອນບໍ່? ປົງນີ້ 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 ເອີ ມັນສະໄລດິນລົງ ໃຫ້ລາວຕັກຂຶ້ນໃໝ່ອີກ. ຫາວຽກ ທາງມາແລ້ວບັດນີ້ ຊິຖົມຂ້າງເລີຍໄດ໋ນີ້. ເປັນເຂົາໃນຕັກ. ອຶບ. ເອີ ເດ ຫຼັກແດນ. ນັ້ນແຫຼະ. ແມ່ນ. ແດນນີ້ ເອົ້າ ມັນຫົວມັນຢູ່ພີ້ ທຳມະດາມັນຢູ່ພີ້. ບໍ່ ນີ້ໄດ໋ຫົວນີ້ພີ້. ເອີ ເພາະວ່າເຮົາມ້າງອອກເດ້. ເອົາ ຢ່າວ່າມານີ້ມັນກໍເຍີະເນາະ. ມັນແຄບແລ້ວນີ້ ເນື້ອທີ່ມັນ. ເທິງກໍໝົດແຮງ. ອອກໄດ້ເນາະ ໄປຫາເຂົ້າມາຍໍເດີ. ຂອງເຂົາຂຸດສ້າງມາແຜ່ 10 ກວ່າຖອງໄປ. ອໍ ລາວວ່າຊິເອົາລົງເວທີແລ້ວ ມາ ມາ ວ່າຊິເຮັດວິດີນີ້ ເຊືອກຢ່ອນເລີຍ. ເຊືອກຢ່ອນມັນກໍໄດ້ເລີຍເນາະ. ຢ່ອນ. ມາ ເອົາພຸ້ນລະ. ອຶບ ຂ້າງນີ້ບໍ່? ໄປພຸ້ນ. ລອງມືເຈົ້າ. ເອີ ເກົ່ານີ້ແລ້ວ. ຖອງໂຕໜັກ ໜັກເລີຍ. ໂຕນີ້ໜັກບໍ່? ຫີນຫຼາຍກໍໜັກບໍ່? ແມ່ນ ໜັກເລີຍ. ມັນໃສ່ຫີນນ້ອຍນີ້ບໍ່ແຂງເດ້. ເອີ ແມ່ນ. ບໍ່ຕ່າງກັບເຮົາເທພື້ນນັ້ນແຫຼະ. ຈັບກຶດ. ໂຕຫີນຫຼາຍນີ້ໜັກ ໂຕຫີນໜ້ອຍລະເບົາ. ເບົາກັບມັນບໍ່ຢາກແຂງ ມັນເປັນແບບຄືຊ່ອງລົມນີ້ແຫຼະ. ອຶບ. ມັດປູນ ເອີ ມັນອາດຈະຂັດນີ້ ອີງຕາມສະພາບມັນເປັນ. ຢ່າໄປຈັບນະ ຈັບເທິງພີ້. ເອົາ ຮຶບ. ອີກແນວໜຶ່ງ. ລົມບໍ່? ລົມ ລົມ ບໍ່ລົມກໍຕ້ອງລົມແຄ່ນີ້ແຫຼະ. ຈັບຕົງແຮງ. ເອີ ເອົາ ໄດ້ຢູ່ເດ້. ຈິກຕົວນັ້ນໄປ. ເອີ ເຈົ້າ ເຈົ້າຂຸດຕົວນັ້ນລົງອີກ ຂຸດຕົວນັ້ນລົງ. ເຮົາຂຸດເຈີຍມັນກໍໂຍມໄປພຸ້ນເລີຍເດ້. ພໍດີເລີຍ. ພໍດີບໍ່? ພໍດີແລ້ວ ບໍ່ໄດ້ຂຸດ. ອັນນີ້ແຫຼະ ມັນພົ້ນເທິງອັນໜຶ່ງ ຢ່າມັນ ເອີ ຂອງເຮົາຍັງເຮັດພົ້ນເທິງ. ພົ້ນ. ມັນຕ້ອງຂຶ້ນພີ້ເລີຍເນາະ ນີ້ເຈາະພໍດີ. ໂອ້ ໄປຕໍ່ ຕົວໃດ ເຮົາເຮັດ ເວລາມັນເຕັມເຮົາດູດອອກກໍໄດ້. ເອີ. ຕອນນີ້ເອົາໃສ່ເລີຍບໍ່ ຫຼືວ່າໃດໆ? ໃສ່ເລີຍກໍໄດ້. ເອີ ໃສ່ເລີຍກໍຊິໃສ່. ຍາກໄດ໋ນີ້ ປ້າຍເທິງນີ້. ບໍ່ຍາກຫຼອກ. ຍາກໃດ ມີແຕ່ວາງຢູ່ເທິງ. ເລື່ອງເອົາເຂົ້ານີ້ບໍ່ຍາກດອກ ສອງຄົນຈິກໄປກໍໄດ້. ເອົາລົງນີ້. ເອົາລົງນີ້ກໍໄດ້. ເອົາລົງນີ້ກໍໄດ້. ນີ້ມາວາງ. ຈັບໄວ້. ບໍ່ເຄີຍເຂົ້າມາຈັກເທື່ອເດ້ບາດນີ້. ບໍ່ ບໍ່ໄດ້ສູ່ເຂົ້າມາຮອດໃນ. ອີ່ພໍ່ຄືຮູ້ຊະ? ໂອ້ ລາວຄົນຜູ້ໄທເນາະ ຄົນບ້ານກຸສຸງ ອາດສະພອນ ລາວຮູ້ຈັກເບິດແລ້ວລາວ. ເວົ້າບ່ອນນີ້ບ່ອນນັ້ນ ປັບປັບເລີຍໄດ້ລາວ. ໂອ້ ລາວບອກລາວລົມສາວແຖວນີ້ແຫຼະ. ໂອ້ ບໍ່ ລາວລົມໄປເບິດ ຄືຮູ້. ໄປ ຍັບ ເອີຍ ສົງໄສເບົາ ໄປຖ່າຍເບິ່ງກໍໄດ້ ເຫັນບໍ່? ດຶງໄປຖ່າຍແລ້ວໄປພຸ້ນກໍໄດ້. ເອີ ຊິຍໍໄປໃຫ້ອັນໜຶ່ງ. ຄົນ ຊອນ ເອົາໄປເລີຍ ດຶງເອົາເລີຍ ຍັບໄປ. ໄປ. ເອີ ມັນເກະ ເຈົ້າຍັບໄປເຂົາເລີຍ ເອົາກັນເລີຍ ເຫຼັກເຮົາມັນແຮງຢູ່ແລ້ວ. ໄດ້ບໍ່? ໂອ້ ຊ່ອຍກັນແຫຼະເວລານີ້ນະ. ເຮັດສາມຢອງຊອງຢູ່ບໍ່ນີ້. ໂດຍ ສາມຢອງຊອງຊ່ຳນີ້ທຳມະດາ. ສາມຢອງຊອງເປັນຫ້າພຸ້ນ. ບິນນະ ໂຕເກົ່າບໍ່ລະ? ຮະ? ບິນ ບິນ ຈະຈົດໃໝ່. ເອົາໃຫ້ອ້າຍໄດ້ອັນໜຶ່ງ. ໂອ້ ເອົາໂຕນີ້ເລີຍບໍ່ ຫຼືວ່າມີ ອ້າຍສະດວກໄປຈ່າຍເຮົາກໍໄດ້. ແມ່ນ ຈ່າຍຢູ່ພຸ້ນນັ້ນແຫຼະ. ແຕ່ວ່າມັນມີໂຕມາເຕີມນີ້ ທໍ່ 100 ສອງທໍ່ນີ້ເນາະ. ໂດຍ ແຕ່ບິນອ້າຍສັ່ງຊີ້ແຫຼະ. ນີ້ຫົວສວບນີ້ເຮົາລືມນີ້ ເຮົາບໍ່ໄດ້ເອົາມານີ້. ຢູ່ໃນເຮົາມາເສັ້ນດຽວນີ້ ຕໍ່ພີຮ້ອຍ ແລ້ວເຮົາໄປເຮົາຈະຂຽນເພີ່ມເຕີມອີກ ເຮົາຈະໄປ ໂດຍ ໂດຍ ຂຽນໃສ່ໂຕນີ້ຕື່ມອີກ. ໂດຍ. ເພາະວ່າບິນໂຕນີ້ເຮົາໃຫ້ອ້າຍແລ້ວ. ໂດຍ. ກັບສີ່ເນາະ. ເອີ ທໍ່ພີຮ້ອຍ. ສີ່ ສີ່. ເອີ ກັບສີ ອ້າຍຈະເອົາສີຫຍັງ? ສີຂາວ. ຈະເອົາສີຫຍັງຫຳ? ສີທາຝາ. ຝາ. ຮະ? ໂດຍ ຂອບໃຈເດີເນາະ. ໂດຍ ມັນມີແຕ່ວ່າວັນຈັນແລ້ວຈຶ່ງເດີ. ໂອ້ຍ. ໄປພີ່ນ້ອງເອີຍ ພໍດີເອົາລົງ ເອົາທໍ່ລົງລຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະຖືວ່າເຄື່ອງເພິ່ນກະມາສົ່ງກະລຽບຮ້ອຍ ກະຍັງອີກເຄິ່ງໜຶ່ງພີ່ນ້ອງເອີຍ ທີ່ວ່າຍັງບໍ່ຄົບ. ເອີຍ ມານ້ອຍ. ຂອບໃຈ. ໂທ້ ໜັກເນາະ. ໂຕ ແຂນຈົນຢາກລອຍ. ກະດຽວວ່າທໍ່ມັນຊິນ້ອຍເນາະ ບໍ່ໄດ້ນ້ອຍຕິນີ້ເນາະ ທໍ່ບັກໃຫຍ່ນີ້. ເອົາ ດຳເນີນການຕໍ່ ບັດນີ້ເຮົາກະ ປຶບ ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວຊິມາແຈ້ງບິນ ບິນທີ່ວ່າສັ່ງເຄື່ອງມື້ນີ້ພີ່ນ້ອງເອີຍເນາະ ກະຫຼາຍລ້ານເຕີບພີ່ນ້ອງເອີຍເນາະ ກະມີຫຼາຍລາຍການ ແຕ່ວ່າທີ່ຍັງບໍ່ທັນມານີ້ກະຍັງອີກແຮ່ ບໍ່ແມ່ນ ແຮ່ຊາຍນີ້ແຫຼະພີ່ນ້ອງເອີຍເນາະ ຖືວ່າຍັງບໍ່ພໍ ແລ້ວເພິ່ນຍັງບໍ່ທັນເອົາມາ ແລ້ວກະມີຫົວສວບແດ່ ແລ້ວກະທໍ່ຟີລອຍອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ ກະຍັງຫຼາຍຢ່າງຢູ່ ທີ່ວ່າຍັງບໍ່ມາເບິດ. ພໍດີລວມທັງໝົດເນາະ ພໍດີເປັນ 8,200,045,000 ພີ່ນ້ອງເອີຍເນາະ. ແຕ່ວ່າເງິນຄົບແລ້ວ ເພິ່ນໂອນມາໃຫ້ແລ້ວຄົບ ແຕ່ວ່າເຄື່ອງນີ້ຍັງມາບໍ່ຄົບ. ແມ່ນ ເອົາສາຍ ແມ່ນ ສາຍ ແລ້ວກະຍັງຫຼາຍຢູ່ ຍັງຫຼາຍຢ່າງຢູ່ທີ່ວ່າມາຍັງບໍ່ຄົບຫັ້ນນະ. ໂດຍ ແຕ່ວ່າມານີ້ເຄິ່ງໜຶ່ງນີ້ ປະເພດ ກະຫຼາຍຢູ່ ສັງກະສີ ບານອີ່ຫຍັງກະມາແລ້ວ ສອບ ປູນກະຫ້າສອບ ແລ້ວກະມີແຜ່ນໂຊລາ ທໍ່ ແລ້ວກະສີກະຍັງອີກ ສີ ເຈົ້າມັກສີຫຍັງ? ສີໃຫ້ມັນເຂົ້າກັບຫ້ອງນ້ຳ. ມີແຕ່ສີຂາວ. ສີຂາວເນາະ. ສີຂາວ ສີບົວ ແລ້ວແຕ່ເຈົ້າມັກແບບໃດກະເອົາ. ທາທາງນອກຫຼືທາງໃນ? ນອກໃນກະທາ. ກະສີຂາວ. ສີຂາວບໍ່? ໂດຍ ອັນສີຂາວກະມີແຕ່ວ່າສີອັນນ່າ ບອກເພິ່ນສີຂາວ ພໍດີ 8 ລ້ານເດີ ຈື່ເດີ 8,245,000 ກີບ ເພາະວ່າເພິ່ນຍັງເອົາມາສົ່ງອີກ. ໂດຍ ບໍ່ແມ່ນນ້ອຍໄດ໋ເຮັດຕົວນີ້ນະ ພໍດີລວມທັງໝົດກະ 10 ປາຍກວ່າລ້ານແລ້ວນີ້ນະ. ມັນ 15 ລ້ານແລ້ວ. ແມ່ນ ປະມານນັ້ນ ອັນນີ້ກະແປດ ຕອນນັ້ນຫົກ ຫົກແປດເທົ່າໃດ ກະ 10 ປາຍລ້ານ. ພໍດີຂາມືອີກ ພໍດີເປັນ 20 ແລ້ວນະ ບໍ່ຮອດ 20 ບໍ່ຮອດ ມີແຕ່ 10 ປາຍເນາະ. ມີຫຍັງກະເຈົ້າຂອບບຸນຂອບຄຸນເພິ່ນແດ່ນະ ອ້າຍສົມສັກຫັ້ນແຫຼະ ຜູ້ເກົ່າຫັ້ນນີ້ນະ. ເອົາໂທລະສັບອອກມາອ່ານເດີ ລາວຈົດໄວ້ໃຫ້ອ່ານ. ຢ່າແຫຼະ ຄັນອັນນັ້ນກະເປັນກະບໍ່ເປັນຫຍັງ ມີແຕ່ນ້າບ່າວຊິຂອບຄຸນເພິ່ນ. ເອົາ ຂອບຄຸນແທນເຈົ້າ ເອົາ ຂໍຢູ່ດີມີແຮງເດີ ນ້ອງຊາຍສົມສັກເນາະ ທີ່ຝາກເງິນມາໃຫ້ ໃຫ້ຊື້ໃຫ້ເຮັດຫ້ອງນ້ຳ ນ້ອງກະພໍດີ ເຄື່ອງກະມາອີກຮອບສອງ ກະພໍດີເປັນຈຳນວນທີ່ຍັງບໍ່ຄົບອີກ ກະຍັງປະມານສີ່ຫ້າຢ່າງແຫຼະພີ່ນ້ອງ. ແລ້ວກະຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນ. ໂດຍ ບາຍບາຍ. ແລ້ວກະມີແຕ່ໃຫ້ເຈົ້ານະເກັບມ້ຽນ ຄັນເວລາລາວມີຫຍັງກະເບິ່ງ ຕໍ່ໄປນີ້ໃຫ້ເຈົ້ານະ ຜູ້ໜຶ່ງໄປນາ ຜູ້ໜຶ່ງຢູ່ເດີ ເພາະວ່າບໍ່ມີຜູ້ໃດເຮັດກິນໃຫ້ສ້າງແດ່ ກະໃຫ້ຢູ່ຜູ້ໜຶ່ງໄປຜູ້ໜຶ່ງ ເຮັດກິນເຮັດຢາກເດ້ ເພາະວ່າເພິ່ນກະມາເລັ່ງຊິເຮັດໃຫ້ມັນແລ້ວ ເພາະວ່າຕອນນີ້ກະລະດູຝົນແລ້ວ ເພິ່ນກະຢາກໃຫ້ມັນແລ້ວເນາະ ໃຫ້ເຈົ້າຫັ້ນແຫຼະ ເພື່ອຕໍ່ໄປເດີ. ໂດຍ ເອົາ ຄລິບນີ້ກະບ່າວແກ້ວກະຂໍຈົບຄລິບ ປິດຄລິບສາກ່ອນພີ່ນ້ອງເນາະ. ພໍ້ກັນຄລິບໜ້າ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ.